ໜູເປັນເຕະນະ ອັນເມື່ອ ສະບາຍດີ ສະຫວັດດີຄ່ະ ສະບາຍດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທ ທັງໃນ ແລະກະຕ່າງປະເທດເດີ້. ຄລິບນີ້ຂໍພານ້ອງຊາຍກັບຫຼານສາວ ພວກເຮົາກຳລັງຊິພາກັນໄປວັດເນາະ ເພາະວ່າຢູ່ບ້ານຄູອອນນີ້ບໍ່ມີວັດທຸກຄົນ ກະເລີຍພາກັນໄປວັດບ້ານໃຕ້ເນາະ. ປາດ ຖະໜົນຫົນທາງຝັ່ງບ້ານຄູອໍເປັນແນວນີ້ທຸກຄົນ ເບິ່ງ ນັກຮຽນຍ່າງໄປໂຮງຮຽນທຸກມື້. ມື້ນີ້ດີແດ່ຝົນບໍ່ຕົກ ຄູອໍກະຕື່ນແຕ່ເຊົ້າເນາະ ເພື່ອກຽມໄປວັດ ແລ້ວກະພາລິງລິງໄປວັດ. ລິງລິງຕອນນີ້ເປັນລູກສາວຂອງຄູອໍລະເດີ້ເນາະ ເປັນລູກສາວຖືກຕ້ອງຕາມກົດໝາຍແລ້ວເນາະ. ແລ້ວກະນີ້ນ້ອງຊາຍຄູອໍກະສ່ຳກັບວ່າເປັນລູກຊາຍຂອງຄູອໍອີກຄົນໜຶ່ງນັ້ນແຫຼະທຸກຄົນ. ພາກັນໄປວັດ. ພີ່ໆທຸກຄົນເບິ່ງຢູ່ໃສ ຈັງຫວັດໃດ ຢ່າລືມຄອມເມັນບອກຄູອໍແດ່ເດີ້. ແນວໃດກະຝາກກົດຕິດຕາມເປັນກຳລັງໃຈໃຫ້ຄູອໍແດ່ເນາະ. ຄູອໍພາທຸກຄົນມາເບິ່ງການໃຊ້ຊີວິດຢູ່ປະເທດລາວ ເມືອງລາວເນາະ ເປັນແນວໃດ ບ້ານຄູຊາວລາວເປັນແນວໃດ ຍາມແດດຍາມຝົນເນາະ ເປັນແນວໃດນະ. ນີ້ກະຈາກເຮືອນເນາະ ຖ່າຍຄລິບຈາກເຮືອນເລີຍ ຈະໄປຫາວັດເນາະ. ທຸກຄົນລອງສັງເກດເບິ່ງ ແລະ ຕິດຕາມເບິ່ງຄລິບ ໃນຄລິບວ່າ ຈາກເຮືອນຄູອໍໄປຮອດວັດໃຊ້ເວລາຈັກນາທີເນາະ. ໂອ້ ນີ້ ເວລາຝົນຕົກນີ້ ແຖວນີ້ນີ້ມື່ນແຫຼະ ເພາະວ່າມັນເປັນດິນແດງເນາະ ດິນມື່ນຫັ້ນນະ ລື່ນເນາະ ພາສາໄທເອີ້ນວ່າລື່ນ ພາສາລາວເອີ້ນວ່າມື່ນ. ໄປ ເມື່ອກ່ອນ ໂຫ ແຖວນີ້ເປັນໝາກຫີນນະ ຂລຸຂະ ແບບກ້ອນໃຫຍ່ຫັ້ນແຫຼະ. ດຽວນີ້ເຂົາກະແປງ ເພາະວ່ານາຍທຶນຈີນເພິ່ນໄປເຮັດສວນກ້ວຍທາງບ້ານຄູອໍນີ້ແຫຼະ ເພິ່ນກະແປງເນາະ ແປງທາງ ກະເພາະວ່າ ຄືວ່າແຫຼະທຸກຄົນ ຍາມຝົນ ຖ້າຍາມແດດກະເພາະວ່າຍາມແດດເນາະ ຖ້າໄປຊ້າຍມືກະໄປໄດ້ເນາະ ໄປທາງໃນເມືອງ ໄປທາງນີ້ຈະເຂົ້າທາງບ້ານເນາະ. ຖ້າວ່າທາງຂວາມືເມື່ອກີ້ມີບ້ານບໍ່ ມີເນາະທຸກຄົນ ແຕ່ວ່າບ້ານເຂົາຫາກະສ້າງໃໝ່. ໄປທາງໂຮງຮຽນລິງລິງເນາະ ໄປທາງນີ້ກະຮອດຄືກັນ ວັດຈະຢູ່ທາງນີ້ເນາະທຸກຄົນ. ມາຮອດບ້ານນ້ຳຈວມແລ້ວເນາະ ກຸ່ມໃຫຍ່ ບ້ານຄູອໍເປັນບ້ານນ້ຳຈວມກຸ່ມທີ 3 ເນາະ. ເມື່ອກ່ອນກະເປັນບ້ານອີກ ຊື່ບ້ານພູຕີ ບ້ານພູຕີ ຄິດແຕ່ເບິ່ງແຕ່ຊື່ບ້ານຫັ້ນແຫຼະ ພູຕີ. ຟ້າວໄປແດ່ ລົດອັນຂາຍເປັດກະໄປແດ່ ຢຸດແດ່. ນ້ອງຊາຍບີບແກໃຫ້ຈົນວ່າ ຈຶ່ງຫຼີກທາງໃຫ້ເນາະ ເພາະວ່າເຂົາຂາຍເປັດຂາຍໄກ່ຫັ້ນນະ ເຂົາກໍຄ່ອຍໄປຄ່ອຍເອົາ ເຮົາລະຟ້າວ. ນ້ອງຊາຍຂໍບີບແກໃສ່ ຂໍທາງແດ່ວ່າຊັ້ນ ເພິ່ນກະເລີຍຫຼີກ. ບ້ານເຮືອນຢູ່ເຂດຊົນນະບົດກະຈະເປັນປະມານນີ້ເນາະທຸກຄົນ. ຄືດິນຍັງເປັນທາງເນາະ ຖະໜົນຫົນທາງກະຍັງເປັນດິນແດງ. ນີ້ໃກ້ຈະຮອດວັດແລ້ວທຸກຄົນ. ອັນນີ້ແຫຼະວັດບ້ານນ້ຳຈວມເນາະ ເຊິ່ງວັດແຫ່ງນີ້ນະທຸກຄົນ ມີຜູ້ໃຫຍ່ທາງຝັ່ງໄທເນາະ ສ່ວນຫຼາຍຈະທາງຊຽງໃໝ່ເນາະ ເຫັນທາງຊຽງໃໝ່ຫຼາຍ ມາຮ່ວມທຳບຸນຢູ່ວັດນີ້ຫັ້ນນະ ຊ່ວຍກັນສ້າງວັດ ນຳພາໂດຍພະ ະອາຈານ ຫຼືວ່າສາທຸສຸລິນັ້ນເອງເນາະ. ເພິ່ນບວດຕັ້ງແຕ່ນ້ອຍນະທຸກຄົນ ສາທຸສຸລິ. ບ້ານຄູອໍ ສຳລັບຄູອໍຈະເອີ້ນວ່າ ຈະຮ້ອງເພິ່ນວ່າ ສາທຸ ສາທຸສຸລິ. ໂອ້ ພາກັນມາຊອກ ຊອກຫາອັນອ້າຍຈົວບໍ່ເຫັນທຸກຄົນ ຊອກຫາສາທຸບໍ່ເຫັນ. ຖາມເຂົາເຈົ້າວ່າ ອໍ ມື້ນີ້ ອັນ ເພິ່ນໄປທານຢູ່ວັດບ້ານໃຕ້ ເພາະວ່າວັດບ້ານໃຕ້ບໍ່ມີພະ ເພິ່ນວ່າຊີ້. ຄູອໍກໍພານ້ອງ ພາລູກສາວໄປບ້ານໃຕ້ ໄປນຳພະ. ນີ້ກໍເລີຍແວະຖາມເອື້ອຍ ອັນ ຂອງໝູ່ຄູອໍເນາະ ຖາມລາວ ລາວກໍຂາຍເຄື່ອງຢູ່ແຄມທາງ. ເຄື່ອງສ່ວນຫຼາຍກໍແມ່ນສິນຄ້າມາຈາກປະເທດໄທນັ້ນແຫຼະທຸກຄົນ ແລ້ວກໍມີ ອັນ ສິນຄ້າລາວຫຼັກໆກໍຈະເປັນເບຍລາວນີ້ແຫຼະ ເພິ່ນວ່າເບຍລາວ ເບຍຄົນຈິງໃຈ ວ່າຊັ້ນ. ກໍຊິແມ່ນຢູ່ເນາະ ຖ້າວ່າເປັນຄູອໍເອງ. ແຕ່ໜ້າເສຍດາຍເນາະວ່າຄູອໍບໍ່ດື່ມເນາະ ບໍ່ກິນ ບໍ່ກິນແລ້ວກໍບໍ່ດື່ມແອລກໍຮໍ ຫຼືວ່າເບຍ. ນີ້ ສ່ວນຫຼາຍກໍຈະເປັນຮ້ານຂາຍເຄື່ອງຍ່ອຍ. ບ້ານນ້ຳຈວມ ຈະເປັນຊົນເຜົ່າສາມຕ້າວ ແລ້ວກະບ້ານຄູອໍຈະເປັນຊົນເຜົ່າກຶມມຸແຄວ້ນ. ແລ້ວບ້ານທີ່ຄູອໍຈະໄປດຽວນີ້ຫັ້ນ ໄປວັດອີກບ້ານໜຶ່ງກໍຈະເປັນບ້ານນ້ຳຈວມຄືກັນເນາະ. ເມື່ອກ່ອນຈະເປັນບ້ານຈັນສະຫວ່າງ ແຕ່ຕອນນີ້ເຂົາລວມມາເຂົ້າເປັນບ້ານດຽວກັນເນາະ ເປັນບ້ານນ້ຳຈວມ ກຸ່ມ 1 ກຸ່ມ 2 ກຸ່ມ 3 ຫັ້ນນະທຸກຄົນ. ທາງຂວາມືນີ້ກໍເປັນໂຮງຮຽນ ເລີຍໂຮງຮຽນລະ ເປັນໂຮງຮຽນສະໄໝຄູອໍຮຽນເນາະ. ດຽວນີ້ກະດີແດ່ໜ້ອຍໜຶ່ງ. ເມື່ອກ່ອນໂຮງຮຽນຄູອໍກໍຍ່າງມາທາງນີ້ແຫຼະ ມາເຂົ້າໂຮງຮຽນຢູ່ບ້ານຈັນສະຫວ່າງ ແລ້ວກະເຂົ້າໂຮງຮຽນ ໂຮງຮຽນກໍຢູ່ຕິດປ່າຊ້າອີກຫັ້ນນະທຸກຄົນ ໄກໆ ຍ່າງໄປໂຮງຮຽນຫັ້ນນະ ເອົາເຂົ້າ ຫໍ່ເຂົ້າຫໍ່ນ້ຳໄປກິນເຂົ້າຢູ່ໂຮງຮຽນ. ຕອນເລີ່ມເຂົ້າໂຮງຮຽນປີທຳອິດ ຍັງເປັນອັນເດັກນ້ອຍເນາະ ບໍ່ຮູ້ຄວາມ ໄປໄດ້ຂາດແດ່ ຮູ້ເລື່ອງເລີຍ. ສະໄໝແຕ່ກີ້ມີຕົ້ນໄມ້ໃຫຍ່ ເປັນຕາຢ້ານເດ້ ບໍ່ຄືສະໄໝດຽວນີ້ ເຫັນແຕ່ຫໍແຕ່ເຮືອນ ເຫັນແຕ່ບ້ານຄົນຫັ້ນນະ. ໃນທີ່ສຸດກໍມາຮອດແລ້ວ ວັດບ້ານຈັນສະຫວ່າງເນາະ. ອັນນີ້ເປັນວັດບ້ານຈັນສະຫວ່າງເນາະທຸກຄົນ. ເຊິ່ງຕາມສະພາບທີ່ເບິ່ງນີ້ ພວກເຮົາມາບໍ່ທັນ ເພາະວ່າຕັ້ງໃຈຈະມາໃສ່ ຕັ້ງໃຈຈະມາຖວາຍພາເຂົ້າຊື່ໆເນາະ ຄູອໍບໍ່ໄດ້ມາໃສ່ບາດ. ບ້ານຄູອໍແທ້ເນາະ ຊົນເຜົ່າຄູອໍແທ້ ນັບຖືສາສະໜາຜີເນາະ. ນີ້ສາທຸເພິ່ນກໍມາ ສາທຸເປັນສາທຸຢູ່ວັດທີ່ຄູອໍໄປແລ້ວບໍ່ເຫັນ ເພາະວ່າສາທຸເພິ່ນມາພີ້. ສາທຸ ສາທຸຍັງນ້ອຍເນາະ ຄືບໍ່ຄ່ອຍຈະມີຫັ້ນນະລະທຸກຄົນ. ຜູ້ທີ່ວ່າຢາກບວດເປັນຈົວເປັນເນນນີ້ຢູ່ແຖວບ້ານ ເຫັນວ່າບໍ່ຄ່ອຍຈະມີປານໃດຫັ້ນນະ. ສ່ວນຫຼາຍກໍແມ່ນຕາມເຂດນອກເນາະ ທີ່ວ່າທຸກຍາກຂາດເຂີນ ເພິ່ນກໍມາບວດຊີ້ນະ. ເວົ້າຕົງໆເລີຍເນາະທຸກຄົນ ແຕ່ກະບໍ່ໄດ້ເໝົາລວມເນາະ. ຜູ້ທີ່ວ່າມີເງິນເນາະ ຄອບຄົວພໍມີຢູ່ມີກິນ ແຕ່ບວດກະມີ ແຕ່ສ່ວນນ້ອຍຫັ້ນນະເນາະ. ແຕ່ເພິ່ນກະບວດຫັ້ນແຫຼະ ແຕ່ບໍ່ໄດ້ຢູ່ດົນຫັ້ນນະເນາະ ຄືສາທຸສຸລິເນາະ ສາທຸມຸນ ຕາມທີ່ຄູອໍເຫັນເນາະ ເພິ່ນບວດມາດົນໆ ແລ້ວກໍສ້າງ ນຳພາສ້າງວັດວາອາຮາມ ຢູ່ບ້ານ ແລ້ວກໍຕ່າງບ້ານຊີ້ນະ ແລ້ວກໍໄປຊ່ວຍເຫຼືອພໍ່ແມ່ປະຊາຊົນ. ອັນນີ້ກະລິງລິງ ລິງລິງຈະເປັນສາວແລ້ວທຸກຄົນ ແຖມອີກປີສອງປີນະເປັນສາວແລ້ວ ໃຫຍ່ສ່ຳຄູອໍແລ້ວ. ຫຼັງຈາກຖວາຍ ຫຼືວ່າທານພະເຂົ້າແລ້ວ ກະພາລິງລິງມາຖ່າຍຮູບໄວ້ເປັນທີ່ລະລຶກ. ຄູອໍມາທານໃຫ້ແມ່ເຖົ້າເນາະ ໃຫ້ແມ່ເຖົ້າ ແລ້ວກໍໃຫ້ເຈົ້າກຳນາຍເວນ ໃຫ້ເທວະດານາງຟ້າ ໃຫ້ທຸກສິ່ງທຸກຢ່າງເນາະ ສິ່ງທີ່ມີຊີວິດ ແລະ ບໍ່ມີຊີວິດ ຂໍທານໄປເນາະ ຕາມວາລະໂອກາດ ຕາມກຳລັງທີ່ເຮົາເຮັດໄດ້ຫັ້ນນະ ບໍ່ໄດ້ບຽດບຽນ ບໍ່ໄດ້ເຮັດໃຫ້ຜູ້ອື່ນ ບໍ່ໄດ້ເຮັດໃຫ້ເຮົາເນາະ ເດືອດຮ້ອນຫັ້ນນະ. ຄູອໍເປັນຄົນທີ່ວ່າມັກຢູ່ແລ້ວເນາະ ການທຳບຸນໃຫ້ທານຊີ້ນະ ບໍ່ວ່າຈະຢູ່ວັດ ຫຼືວ່າກັບຄົນ ຫຼື ສັດຊີ້ນະ ຄູອໍກໍເປັນຄົນໜຶ່ງທີ່ວ່າມັກທານເປັນຊີວິດຈິດໃຈເລີຍເນາະ. ການທຳບຸນບໍ່ໄດ້ໝາຍຄວາມວ່າເຮົາຈະຕ້ອງໄປວັດຢ່າງດຽວເນາະ ການທຳບຸນມີຫຼາຍຢ່າງຫຼາຍແບບເນາະ ທຳບຸນຢູ່ວັດ ປ່ອຍນົກປ່ອຍປາ ໃຫ້ອາຫານສັດທີ່ບໍ່ມີເຈົ້າຂອງເນາະ ການຊ່ວຍເຫຼືອເຊິ່ງກັນແລະກັນ ການຈະເລີນພາວະນາ ການນັ່ງສະມາທິ ສວດມົນນັ່ງສະມາທິ ການເຮັດບຸນ. ບາງຄົນວ່າໄປເຮັດບຸນຕ້ອງແມ່ນໄປເຮັດຢູ່ວັດຢ່າງດຽວເນາະ ບາງຄົນຍັງເຂົ້າໃຈຜິດ. ຄືການທຳບຸນກະມີຫຼາຍແບບທີ່ຄູອໍວ່າເນາະ ຂໍມີໂອກາດໃນດ້ານໃດ ຫຼືວ່າສິ່ງໃດທີ່ຄູອໍຈະພໍທີ່ຈະເຮັດໄດ້ ຄູອໍກະເຮັດໄປຫັ້ນນະ. ໃນການທຳບຸນນີ້ ເຮົາເຮັດດ້ວຍໃຈເນາະທຸກຄົນ ເຮົາເຮັດດ້ວຍໃຈ ໂດຍທີ່ບໍ່ເຮັດໃຫ້ຜູ້ອື່ນເດືອດຮ້ອນເນາະ ບໍ່ໄປບຽດບຽນຜູ້ອື່ນຫັ້ນນະເນາະ ບຸນອານິສົງຈະແຮງ. ບາງຄົນອາດຈະຄິດວ່າ ບຸນຕ້ອງເຮັດຢູ່ວັດຈຶ່ງຈະໄດ້ບຸນເນາະ ກະແລ້ວແຕ່ຄວາມເຊື່ອຂອງແຕ່ລະຄົນເນາະທຸກຄົນ. ຕອນມາບໍ່ໄດ້ມາທາງນີ້ ຕອນກັບນະກັບທາງນີ້ທຸກຄົນ. ເມື່ອກີ້ທີ່ເຮົາເຫັນຫັ້ນເປັນຕະຫຼາດເນາະ ຕະຫຼາດນັດ ເດືອນໜຶ່ງມີສອງເທື່ອ ເດືອນໜຶ່ງມີສອງເທື່ອ. ເຄື່ອງຂອງກະຄ່ອນຂ້າງສູງແດ່ໜ້ອຍໜຶ່ງເນາະ. ນີ້ກະເປັນບ້ານເຂີຍໄທ ມາຢູ່ລາວໄດ້ 10 ກວ່າປີລະ. ອັນນີ້ກະເປັນເຂີຍຈີນເນາະ. ບ້ານນີ້ມີເຂີຍໄທ ເຂີຍຈີນຄົບເລີຍ. ປາດ ຖະໜົນຫົນທາງເປັນຕະຫຼອດ. ຖະໜົນຫົນທາງເປັນແນວນີ້ຍັງບໍ່ພໍ ດຽວນີ້ ຄືຕອນສະໄໝແຕ່ກີ້ ຄູອໍເດີນທາງນີ້ ໄປມືດມາຄ່ຳ ບໍ່ຮູ້ວ່າຢ້ານ ທາງແບບນີ້ຄູອໍກໍບໍ່ຢ້ານ ແຕ່ມາຢ້ານນຳຄົນ. ຈັກເປັນຫຍັງຮູ້ແຫຼະ ດຽວນີ້ຮູ້ສຶກວ່າຢ້ານຄົນຫຼາຍກວ່າເນາະ ຢ້ານຄົນ ຢ້ານ ຈັກມີຂ່າວ ເຫັນຂ່າວ ເສບຂ່າວຫຼາຍ ກະເປັນແນວໃດກະປ້ອງກັນ ກັນໄວ້ດີກວ່າແກ້ ວ່າຊັ້ນເນາະ. ນີ້ມາຮອດທາງເກົ່າແລ້ວທຸກຄົນ. ທຸກຄົນເຫັນຄລິບນີ້ແລ້ວ ມີຄວາມຄິດເຫັນແນວໃດກະຢ່າລືມຄອມເມັນບອກແດ່ເດີເນາະ ເປັນແນວໃດກະຢ່າລືມກົດຕິດຕາມເປັນກຳລັງໃຈໃຫ້ຄູອໍແດ່ເນາະ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລກົດແຊ ພົບກັນຄລິບຕໍ່ໄປ. ສະບາຍດີ ສະຫວັດດີຄ່ະ.